ສະບາຍດີທຸກຄົນ. ເຮົາລອງຄິດເບິ່ງວ່າ ເມັດປະຄຳທີ່ປູ່ສາສຸດເພິ່ນເອົາໄວ້ພາວະນາທຸກມື້, ສວດມົນໄຫວ້ພະ, ປຸກເສກເປັນໄລຍະເວລາຫຼາຍປີ ຫຼາຍເດືອນ ຫຼາຍມື້ ແລະ ເສັ້ນໜວດຂອງເພິ່ນ ທຸກຄັ້ງທີ່ເພິ່ນປະຕິບັດທຳ, ສວດມົນໄຫວ້ພະ, ພາວະນາ, ປຸກເສກ, ບໍລິກຳຄາຖາເຊົ້າສວຍແລງ ທຸກມື້ ເປັນໄລຍະເວລາຫຼາຍປີ ຫຼາຍເດືອນ ຫຼາຍມື້. ພຸດທະຄຸນເຫຼົ່ານັ້ນກໍຕ້ອງຊຶມຊັບເຂົ້າໄປໃນຈິດວິນຍານ, ຮ່າງກາຍ, ສາຍເລືອດ, ເສັ້ນໜວດ, ເສັ້ນເກສາຂອງເພິ່ນເຊັ່ນດຽວກັນ. ແລ້ວເຮົາລອງຄິດໄປນຳກັນເບິ່ງວ່າ ຂະໜາດວັດຖຸມົງຄົນເພິ່ນປຸກເສກມື້ດຽວຍັງເຂັ້ມຂັງ ຍັງສັກສິດ, ອັນນີ້ເພິ່ນພາວະນາເຊົ້າສວຍແລງເປັນໄລຍະເວລາຫຼາຍວັນ ຫຼາຍເດືອນ ຫຼາຍປີ ຈະເຂັ້ມຂັງ ແລະ ສັກສິດສ່ຳໃດ? ເຮົາບອກເລີຍວ່າ ວັດຖຸມົງຄົນຂອງເພິ່ນທຸກຊະນິດ ບໍ່ມີສິ່ງໃດສາມາດປຽບທຽບເທົ່າກັບສອງສິ່ງນີ້ໄດ້ ກໍຄືເສັ້ນໜວດ ແລະ ເມັດປະຄຳຂອງເພິ່ນນີ້. ແລະ ສິ່ງນີ້ຈຶ່ງກາຍເປັນຂອງພຣີມຽມ, ຂອງແຣໄອເທັມ, ຂອງຫາຍາກໃນສາຍວັດຖຸມົງຄົນຂອງປູ່ສາສຸດໂຊຕິການ. ການທີ່ຈະໄດ້ຮັບຄວາມເມດຕາທີ່ເພິ່ນມອບໃຫ້ກັບມືແບບນີ້ ຍິ່ງເປັນສິ່ງທີ່ຫາຍາກເລີຍ. ລູກສິດລູກຫາທີ່ສັດທາປູ່ສາສຸດ ຂໍໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ຮັ່ງມີຕະຫຼອດປີ ແລະ ຕະຫຼອດໄປ. ຂ້າພະເຈົ້າ ແມັກນິຍົມ ພະເຄືອງ ແລ້ວເຈີກັນໃໝ່ໃນຄລິບໜ້າ. ເມັດປະຄຳ ແລະ ເສັ້ນໜວດເພິ່ນ ເຮົາມີແຕ່ເມັດດຽວນະທຸກຄົນ.